ດອກກະຫຼ່ຳປີເປັນອາຫານອີກຢ່າງໜຶ່ງທີ່ຂ້ອຍຈະໃຊ້ເປັນຕົວຊ່ວຍໃນການລົດນ້ຳໜັກໃນຄັ້ງນີ້. ສະບາຍດີ. ການລົດນ້ຳໜັກໃນຄັ້ງນີ້ບໍ່ຮູ້ວ່າຈະສຳເລັດຫຼືບໍ່ສຳເລັດ, ແຕ່ຂ້ອຍກໍໄດ້ພະຍາຍາມ, ເທົ່ານີ້ຂ້ອຍກໍດີໃຈແລ້ວ, ຖືວ່າຊະນະຕົວເອງໄປເລື່ອງໜຶ່ງແລ້ວ. ດອກກະຫຼ່ຳປີເປັນອີ່ຫຍັງທີ່ດີຫຼາຍເນາະ, ເພາະວ່າລາວຈະມີໄຟເບີ ແລະ ນ້ຳສູງ. ເປັນຫຍັງຈຶ່ງຢາກລົດນ້ຳໜັກແທ້? ຍ້ອນວ່າຖ້າວ່າເຮົາມີນ້ຳໜັກເກີນ, ໂດຍສະເພາະຄົນທີ່ອາຍຸແກ່ແລ້ວຄືຂ້ອຍນີ້ນະ, ຈະເຮັດໃຫ້ພາວະແຊກຊ້ອນຈາກພະຍາດຕ່າງໆນະເຂົ້າມາໄດ້ງ່າຍເນາະ. ເຮົາກໍຕ້ອງຮັກສານ້ຳໜັກໃຫ້ມັນພໍດີຕາມເກນມາດຕະຖານ. ມາຕໍ່ທີ່ວ່າໄຟເບີ ແລະ ນ້ຳທີ່ມີຫຼາຍໃນດອກກະຫຼ່ຳປີ, ເພາະວ່າໄຟເບີຈະຊ່ວຍໃນລະບົບຂັບຍ່ອຍອາຫານ, ເຮັດໃຫ້ລະບົບຂັບຖ່າຍເຮົາເຮັດໄດ້ວຽກໄດ້ດີຂຶ້ນເນາະ, ແລະກະນ້ຳຈະຊ່ວຍເຮັດໃຫ້ເຮົາມີຜິວພັນທີ່ເຕັງຕຶງ ແລະ ດອກກະຫຼ່ຳປີມັນເຮັດໃຫ້ເຮົາອີ່ມໄດ້ດົນເນາະ. ຂົ້ວດອກກະຫຼ່ຳປີໃສ່ໄຂ່ເປັນອາຫານງ່າຍໆເນາະ, ຕື່ມກຸ້ງລົງໄປ ຍ້ອນວ່າມີຜູ້ອື່ນກິນນຳ. ງ່າຍໆ ແບບເຮົາຊ້ອມມາງາມໆແລ້ວ, ລ້າງສະອາດໆເນາະ, ສອງນ້ຳສາມນ້ຳແລ້ວ ເຮົາກໍມາຂົ້ວຜັກທຽມ ໃບຫອມ ໃສ່ດອກກະຫຼ່ຳລົງໄປ, ກະວ່າດອກກະຫຼ່ຳພໍດີສຸກແລ້ວ ເຮົາກໍໃສ່ຊ້ອນຫອຍລົງໄປໜ້ອຍໜຶ່ງ, ພິກໄທແດ່ຫຼາຍເຕີບ ແລ້ວກໍນ້ຳຊີອິ້ວໜ້ອຍໜຶ່ງເນາະ. ຈະບໍ່ໄດ້ປຸງຫຍັງຕື່ມ, ບໍ່ໄດ້ໃສ່ແປ້ງນົວຕື່ມ, ກິນກໍພໍດີອີ່ມທ້ອງ, ໃສ່ໄຂ່ລົງໄປ ພໍດີໄຂ່ສຸກກະປົງລົງໄດ້. ບໍ່ກິນກັບເຂົ້າກໍໄດ້ເນາະ, ຫຼືວ່າເຮົາຈະກິນກັບເຂົ້າເຈົ້າຮ້ອນໆກໍແຊບ, ກິນກັບເຂົ້າໜຽວກໍໄດ້ຢູ່, ອີ່ມທ້ອງດີ ກໍເຮັດໃຫ້ຫຼັບດີຢູ່.